ເທວະດາຢູ່ຕົ້ນໄຮໃຫຍ່ນັ້ນກໍເລີຍວ່າ ເອົາ ເຊີນໄປຊະເດີ ອັນນີ້ບໍ່ທັນ ວ່າຊັ້ນ. ເປັນຈັ່ງໃດລະ ມາເລົ່າໃຫ້ຟັງແດ່. ໃນຂະນະນັ້ນມີຊາຍໜຸ່ມຜູ້ໜຶ່ງນອນຫຼິ້ນຢູ່ກ້ອງກົກໄຮ ແລ້ວໄດ້ຍິນເທວະດາຊວນກັນ ດັກຟັງ ເອົາ ເທວະດາຊິລົມກັນຈັ່ງໃດ? ເທວະດາຜູ້ນັ້ນມາທອດກະຖິນ ມາຮ່ວມອະນຸໂມທະນາຕາມຄຳເຊີນຂອງສາລະວັດ ແລ້ວກໍກັບໄປ. ກັບໄປແລ້ວກໍໄປແວ່ເທວະດາຢູ່ກົກໄຮໃຫຍ່ຫັ້ນ. ເພິ່ນກໍຖາມກັນ ເປັນຈັ່ງໃດ ວ່າຊັ້ນ. ເທວະດາທີ່ມາທອດກະຖິນລະເລົ່າໃຫ້ຟັງ ກະຖິນກໍຄັກຢູ່ ຫາກມັນວ່າເປັນກະຖິນບູດ ເປັນກະຖິນບູດ ບໍ່ບໍລິສຸດ ວ່າຊັ້ນ. ອ້າວ ເຮັດໃດວ່າບູດ? ເພາະວ່າເພິ່ນຂ້າສັດມາຄ້ຳ ຂ້າສັດມາຄ້ຳກອງກະຖິນ ກອງກະຖິນນັ້ນເປັນກະຖິນບູດ ກອງກະຖິນບູດ ຂ້າສັດ ມີເຫຼົ້າ ມີເຫຼົ້າມາຄ້ຳ. ບູດນີ້ມັນເຫຼົ້າຂອງໝັກຂອງດອງຫັ້ນນະ ເປັນກະຖິນບູດ ບໍ່ບໍລິສຸດ. ເທວະດາກໍກັບໄປ. ຊາຍໜຸ່ມຜູ້ນັ້ນມາເວົ້າໃຫ້ເສດຖີຟັງວ່າ ຂ້ານ້ອຍໄດ້ຍິນເທວະດາລົມກັນ ເພິ່ນຕິວ່າກະຖິນຍາພໍ່ເປັນກະຖິນບູດ ວ່າຊັ້ນ. ເອົ້າ ເຮັດໃດວ່າຊັ້ນ? ຕັ້ງໃຈເຮັດຍິ່ງໃຫຍ່ ໝົດເງິນຕັ້ງຫຼາຍ ເພາະວ່າຍາພໍ່ນັ້ນເອົາເຫຼົ້າສິ່ງມຶນເມົາມາຄ້ຳ ກະຖິນລະເປັນກະຖິນບູດ. ໂອ້ຍ ເສດຖີບໍ່ດີໃຈ. ເອົາ ຂ້ອຍຊິເຮັດໃໝ່ຊັ້ນ ເຈົ້າໄປດັກຟັງອີກເດີ ເທວະດາຊິລົມກັນຈັ່ງໃດ. ກໍເຮັດອີກເທື່ອທີສອງ. ເວລາຖວາຍກະຖິນກໍເຊີນເທວະດາຄືເກົ່າ ເທວະດາມາກໍມາຊວນກັນຄືເກົ່າ ມາຊວນກັນຄືເກົ່າ ກໍມາຮ່ວມອະນຸໂມທະນາກະຖິນກັບໄປ. ກໍໄປແວ່ລົມກັນອີກ ເປັນຈັ່ງໃດບັດນີ້? ໂອ້ຍ ບັດນີ້ເປັນກະຖິນເນົ່າ ເປັນກະຖິນເນົ່າ ບໍ່ຄັກປານໃດ. ເປັນຫຍັງວ່າເປັນກະຖິນເນົ່າ? ໂອ້ຍ ຂ້າງົວ ຂ້າຄວາຍ ຂ້າເນື້ອເບື່ອປາມາຄ້ຳກອງກະຖິນ ກະຖິນບໍ່ບໍລິສຸດ. ຜູ້ທີ່ໄປດັກຟັງກໍມາເວົ້າສູ່ຍາພໍ່ເສດຖີຟັງ ຍາພໍ່ເສດຖີກໍບໍ່ດີໃຈ. ເອົາ ເຮັດໃໝ່ອີກ ຢ່າໃຫ້ມັນໄດ້ບໍລິສຸດແທ້ໆ ເທື່ອທີສາມນີ້ຄືຊິໄດ້ແຫຼະ ບໍ່ຂ້າສັດ ບໍ່ເອົານ້ຳເມົາ ບໍ່ຂ້າສັດ ບໍ່ເອົານ້ຳເມົາ. ເຮັດກະຖິນແລ້ວກໍແຫ່ໄປທອດອີກ ໄປທອດກໍເຊີນເທວະດາ ເທວະດາມາກໍມາຊວນກັນຄືເກົ່າ ເທວະດາຢູ່ໝໍ້ກໍບໍ່ມາຄືເກົ່າ. ຄ້າຍໆຄືຄົນເຮົາໃນໝໍ້ວັດບໍ່ຢາກເຂົ້າວັດ ບັດຜູ້ຢູ່ໄກໆ ໄກປານໃດກໍມານະ. ເທວະດາຄືກັນ ເທວະດາຂ້າງວັດກໍບໍ່ຢາກເຂົ້າວັດ ມີແຕ່ເທວະດາໄກເຂົ້າ. ເມື່ອເວລາເຂົ້າມາແລ້ວເດ້ ບັດນີ້ມາທອດກະຖິນອະນຸໂມທະນາກັບໄປ ເທວະດາຖາມກັນ ເປັນຈັ່ງໃດເທື່ອທີສາມ? ໂອ້ ເທື່ອນີ້ເປັນກະຖິນເສົ້າໝອງ. ເປັນຫຍັງວ່າເປັນກະຖິນເສົ້າໝອງ? ເພິ່ນຟ້າວ ເພິ່ນເລັ່ງ ເພິ່ນຢ້ານບໍ່ທັນ ເພິ່ນຂ້ຽວລູກນ້ອງເພິ່ນຢ່າງໃຫຍ່. ຍາແມ່ເສດຖີກໍຮ້າຍລູກນ້ອງຕະພຶດຕະພື ຄຽດງອມໄປຕາມໆກັນ. ກະຖິນກອງນີ້ເລີຍເປັນກະຖິນເສົ້າໝອງ ເປັນກະຖິນເສົ້າໝອງ. ໂອ້ຍ ບໍ່ດີໃຈ ບໍ່ດີໃຈ. ເອົາເຮັດອີກຊະ ເທື່ອທີສີ່ ມັນຊິໝົດເຂດກະຖິນລະ. ເຮັດອີກ ບັດນີ້ເຮັດໃຫຍ່ນຳບໍ່ທັນແລ້ວ ມັນຊິໝົດເວລາ ແລ້ວກໍຕຽມຜ້າຕຽມແພ ແລ້ວກໍເອີ້ນພີ່ເອີ້ນນ້ອງເອິກອາກໄປ ແລ້ວກໍໄປທອດໄປເຄນ ເຊີນເທວະດາມາອີກ. ເທວະດາມາຮ່ວມ ແລ້ວກໍກັບໄປ ໄປລົມກັນຄືເກົ່າ. ເທວະດາຜູ້ຈອນມາ ໂອ້ ກະຖິນຊຸດນີ້ຄັກເວີຍ ວ່າຊັ້ນ. ສັດກໍບໍ່ຂ້າ ນ້ຳເມົາກໍບໍ່ກິນ ຮ້າຍດ່າຜູ້ໃດກໍບໍ່ຮ້າຍບໍ່ດ່າ ເປັນກະຖິນທີ່ບໍລິສຸດ. ແຕ່ວ່າຄົນບໍ່ຢາກຫຼາຍປານໃດ ເພາະວ່າເພິ່ນຟ້າວເພິ່ນດ່ວນ. ເພາະສະນັ້ນ ປະເພນີການເຮັດບຸນກະຖິນນະ ພໍ່ອອກແມ່ອອກ ຂ້າເນື້ອເບື່ອປາມາຄ້ຳກໍບໍ່ເປັນ ໃຫ້ເອົາອາຫານຕາມທ້ອງຕະຫຼາດ ມີອັນໃດເອົາອັນນັ້ນ. ອັນທີສອງ ເອົາເຫຼົ້າເອົາເບຍມາກິນ ມາຄົບມາງັນກໍບໍ່ເປັນ. ອັນທີສາມ ຜູ້ທີ່ຈະເຮັດກະຖິນຫັ້ນ ເປັນຄົນໃຈຮ້າຍກໍບໍ່ໄດ້ ຕ້ອງມີຄວາມອົດທົນ ຊຸ່ມຊື່ນ ຍິ້ມແຍ້ມແຈ່ມໃສ ຕັ້ງໃຈໃນການເຮັດບຸນ ເພາະວ່າອານິສົງກະຖິນນີ້ມັນຫຼາຍເດ້ ໄດ້ບຸນຫຼາຍ. ດ້ວຍເຫດນັ້ນ ນັກປາດອາຈານຈຶ່ງປະດິດຄິດແຕ່ງຮູບສັດສີ່ປະເພດ ທຸງຢູ່ທາງດ້ານຫຼັງ ທຸງຢູ່ທາງດ້ານຫຼັງ. ເຮົາໄປບຸນອື່ນ ເຮົາບໍ່ເຫັນໄດ໋ທຸງປະເພດນີ້ ສີ່ຢ່າງນີ້. ເຮົາມາບຸນກະຖິນເທົ່ານັ້ນ ເຮົາຈັ່ງເຫັນ. ທຸງນີ້ເປັນປິດສະໜາສອນ ສອນຄູບາອາຈານທີ່ຈະການກະຖິນ ຮັບກະຖິນ ສອນຍາດໂຍມຜູ້ທີ່ຈະທານກະຖິນ ເປັນປິດສະໜາ. ທຸງໃຫ້ມີຢູ່ສີ່ຮູບ. ອັນທີໜຶ່ງແມ່ນຮູບພະຍາແຂ້ເນາະ ພະຍາແຂ້ ແຂ້ຄາບດອກບົວ. ອັນທີສອງແມ່ນຮູບພະຍາຂີ້ເຂັບ ມີບໍ່ພະຍາຂີ້ເຂັບ? ອັນທີສາມແມ່ນຮູບນາງມັດສາ ເຄິ່ງປາເຄິ່ງຄົນ. ອັນທີສີ່ແມ່ນຮູບພະຍາເຕົ່າ ເປັນຮູບພະຍາເຕົ່າ. ແຕ່ກີ້ເຮົາເຮັດບຸນເຮົາມັກປັກທຸງເດ້ ທຸງຊໍ້ທຸງໄຊ. ແຕ່ກີ້ກໍເປັນຜ້າດ້າຍດິບທຳມະດາ ຕໍ່ມາກໍມີຮູບມີຮອຍເພື່ອສອນຄົນ ເພື່ອສອນຄົນ. ເພິ່ນລະສອນວ່າແຂ້ຫັ້ນນະ ພະຍາແຂ້ ອຸປະມາຄືຄວາມໂລບ, ຂີ້ເຂັບ ອຸປະມາຄືຄວາມໂກດ, ຄວາມໂມໂຫ, ຄວາມໃຈຮ້າຍຫງຸດຫງິດ. ນາງມັດສານີ້ເປັນປິດສະໜາສອນວ່າຄືຄວາມຫຼົງ. ພະຍາເຕົ່າຫັ້ນມີຄວາມໝາຍສອນວ່າໃຫ້ມີຄວາມສັງລວມໃນອິນຊີທັງຫົກ. ອາຈານໄດ້ອະທິບາຍໃຫ້ຟັງຈັກເລັກນ້ອຍ. ເປັນຫຍັງວ່າແຂ້ນີ້ປຽບຄືຄວາມໂລບ? ປົກກະຕິແຂ້ນີ້ເປັນສັດບໍ່ມີລີ້ນ ແມ່ນບໍ່ພໍ່? ມີລີ້ນຫຼືບໍ່ມີລີ້ນແຂ້? ເວລາກິນອາຫານຈະບໍ່ຫຍ້ຳ ຄາບກຶບກະກືນຫຼຸດໂລດ. ເວລາອາຫານທີ່ເປັນສັດໂຕໃຫຍ່ຄາບແລ້ວມັນກໍປິ່ນໂຕມັນ ປິ່ນໃຫ້ຂາດແລ້ວມັນກໍກືນຫຼຸດໂລດ. ທີ່ກືນໄດ້ພໍກືນໂລດ. ແຂ້ນີ້ກິນອາຫານບໍ່ຮູ້ລົດຊາດ ກິນບໍ່ຮູ້ຈັກອີ່ມ ມີເທົ່າໃດກໍກິນຢູ່ຢ່າງຊັ້ນ. ອັນນີ້ເພິ່ນສອນຄົນເຮົາວ່າ ຜູ້ທີ່ຈະເຮັດບຸນກະຖິນໄດ້ ຕ້ອງເປັນຜູ້ປາສະຈາກຄວາມໂລບ. ຖ້າມີຄວາມໂລບ ເຮັດທານບໍ່ໄດ້, ສ້າງບຸນກະຖິນບໍ່ໄດ້, ເຮັດບຸນປະເພດອື່ນບໍ່ໄດ້. ຜູ້ມີຄວາມໂລບຈະຫາຄວາມສຸກ, ຫາຄວາມຈະເລີນບໍ່ໄດ້. ເຫັນບໍ່ ເຮົາຟັງເທດພະເວດເລື່ອງສຸຍສະກະ ອິດຕະພາມຊູຊົກ ອັນນັ້ນລາວໂລບສ່ຳໃດ? ເພິ່ນເທດພະເວດ ຂໍທານໄດ້ເງິນໄດ້ຄຳຫຼາຍຍັງບໍ່ພໍ ຍັງຢາກໄດ້ເມຍສາວ. ບາດນີ້ເພິ່ນອາຍຸ 60 ໄດ໋ ໄປໄດ້ນາງອະມິດຕະຕາມາເປັນເມຍອາຍຸ 16. ໄດ້ເມຍສາວແລ້ວບໍ່ພໍ ຢາກໄດ້ຂ້ອຍຍິງຂ້ອຍຊາຍ ໄປຂໍເອົາລູກພະເວດ ທ້າວສາລີ ແລະ ນາງກັນຫາ. ໄດ້ຂ້ອຍຍິງຂ້ອຍຊາຍແລ້ວບໍ່ພໍ ເອົາມາຂາຍໃຫ້ພະເຈົ້າສົນໄຊ ຢາກໄດ້ຊັບສົມບັດມະຫາສານ. ໄດ້ຊັບສົມບັດມະຫາສານແລ້ວບໍ່ພໍ ຄວາມຢາກ ຄວາມຢາກກິນ ຄວາມຫິວກິນ ກິນຫຼາຍຈົນທ້ອງແຕກ. ວ່າຄູບາອາຈານເທດມະຫາລາດນະ ເກັບຂາໝູເຂົ້າສູ່ລິໄລລິໄລ ເກັບຂາໄກ່ເຂົ້າສູ່ລິລັນລິລັນ ຂາໝູມັນອິດຕະພາມແຫ້ງຄ້ຽວ ປາກພາມບ້ຽວຄຸງຫູນະ ອັນເພິ່ນເທດນັ້ນນະ.